ພະສຳມາສຳພຸດທະເຈົ້າຂອງເຮົາເພິ່ນກໍຕັດໄວ້ ໃນເລື່ອງຂອງການປະຕິບັດປະພຶດຕໍ່ທິດທັງຫົກ. ພະສູດນີ້ ມີຄົນໄປທູນຖາມພະພຸດທະເຈົ້າວ່າ ຂ້າແຕ່ພະອົງຜູ້ຈະເລີນ, ໃນອະລິຍະວິໄນ ມີການນອບນ້ອມທິດທັງຫົກຢ່າງໃດຂ້ານ້ອຍ? ພະອົງຊົງສະແດງທຳ, ຈົ່ງຊົງສະແດງທຳ ທີ່ເປັນການນອບນ້ອມທິດທັງຫົກໃນອະລິຍະວິໄນເຖີດນະ. ກະມີພາມໄປອາລາທະນາໃຫ້ພະພຸດທະເຈົ້າຂອງເຮົາ ຈົ່ງຊົງສະແດງທຳ, ໃຫ້ພະອົງສະແດງທຳຕໍ່ທິດທັງຫົກເນາະ. ພະພຸດທະເຈົ້າຂອງເຮົາເພິ່ນຕັດວ່າ ຄະບໍດີບຸດ, ເພິ່ງຮູ້ວ່າທິດທັງຫົກເຫຼົ່ານີ້ມີຢູ່ຄື ເພິ່ງຮູ້ວ່າມານດາບິດາຄືພໍ່ແມ່ ເປັນປຸຣັດຖິມາທິດ, ທິດເບື້ອງໜ້າ. ເພິ່ງຮູ້ວ່າອາຈານເປັນທັກຂິນາທິດ, ທິດເບື້ອງຂວາ, ອາຈານຈະເປັນທິດເບື້ອງຂວາເນາະ. ເພິ່ງຮູ້ວ່າບຸດພັນລະຍາເປັນປັດສິມາທິດ, ທິດເບື້ອງຫຼັງ. ບຸດພັນລະຍາຄືລູກເມຍເນາະ ເປັນທິດເບື້ອງຫຼັງ. ເພິ່ງຮູ້ວ່າມິດສະຫາຍເປັນອຸດຕະລະທິດ ຄືທິດເບື້ອງຊ້າຍ. ມິດສະຫາຍນີ້ເປັນອຸດຕະລະທິດ, ທິດເບື້ອງຊ້າຍເນາະ. ເພິ່ງຮູ້ວ່າທາດກຳມະກອນເປັນເຫດຖິມາທິດ, ທິດເບື້ອງຕ່ຳ. ທາດກຳມະກອນນີ້ເປັນທິດເບື້ອງຕ່ຳ. ເພິ່ງຮູ້ວ່າສະມະນະພາມເປັນອຸປະລິມາທິດ ຄືທິດເບື້ອງເທິງ, ທິດເບື້ອງບົນເນາະ. ລຳດັບຕໍ່ໄປ ພະພຸດທະເຈົ້າເພິ່ນກະຈຳແນກ ອະທິບາຍລະອຽດເນາະ, ອະທິບາຍຂະຫຍາຍກວ້າງອອກໄປວ່າ ໜ້າທີ່ທີ່ເພິ່ງປະຕິບັດຕໍ່ທິດເບື້ອງໜ້າ. ເພິ່ນວ່າ ຄະຫະບໍດີບຸດ, ທິດເບື້ອງໜ້າຄືມານດາບິດາ ພໍ່ແມ່ເນາະ, ອັນບຸດເພິ່ງປະຕິບັດຕໍ່ໂດຍຖານະຫ້າປະການຄື ໜຶ່ງ ທ່ານລ້ຽງເຮົາແລ້ວ ເຮົາຈັກລ້ຽງທ່ານ. ເພິ່ນວ່າ ທິດເບື້ອງໜ້ານີ້ນາ ມານດາບິດາ ອັນບຸດເພິ່ງປະຕິບັດຕໍ່ໂດຍຖານະຫ້າປະການ ຄື ພໍ່ແມ່ລ້ຽງເຮົາມາແລ້ວ ແລ້ວເຮົາກໍຈັກລ້ຽງທ່ານເນາະ. ອັນນີ້ຂໍ້ທີໜຶ່ງ. ຂໍ້ທີສອງ ເຮົາຈັກທຳກິດຂອງທ່ານ. ຜູ້ເປັນລູກກໍຈະທຳກິດຂອງພໍ່ແມ່, ກິດທັງຫຼາຍທັງປວງ ພາຍໃນຄອບຄົວ ຫຼືວ່ານອກຄອບຄົວ, ກິດຈະການຕ່າງໆ ກະທຳແທນທ່ານ. ສາມ ເຮົາຈັກດຳລົງວົງສະກຸນ. ຜູ້ເປັນລູກກໍຈະຕ້ອງດຳລົງວົງສະກຸນ, ວົງຕະກຸນ ທີ່ພໍ່ແມ່ໄດ້ຮັກສາດຳລົງມາ, ແລ້ວເຮົາກະສືບທອດສືບຕໍ່ໄປ. ຂໍ້ທີສີ່ ເຮົາຈັກປະຕິບັດຕົນເປັນທາຍາດ. ຂໍ້ທີຫ້າ ເມື່ອທ່ານທຳກາລະລ່ວງລັບໄປແລ້ວ ເຮົາຈັກທຳທັກສິນາອຸທິດທ່ານນະ ຜູ້ເປັນລູກ. ຄືຂໍ້ທີຫ້ານີ້ ເພິ່ນກໍວ່າ ເມື່ອພໍ່ແມ່ນີ້ນາ ໄດ້ທຳກາລະ ຄືຕາຍໄປແລ້ວຊີ້ນະ, ເບິດລົມຫາຍໃຈ ຕາຍເສຍຈາກເຮົາແລ້ວ, ເຮົານີ້ນາ ຜູ້ເປັນລູກເປັນເຕົ້າເປັນຫຼານ ກໍຈະຕ້ອງເປັນຜູ້ທີ່ທຳບຸນທຳກຸສົນ ອຸທິດຫາພໍ່ແມ່ມານດາບິດາ ເຊິ່ງສະແດງເຖິງຄວາມເປັນຜູ້ຮູ້ຄຸນຂອງທ່ານເນາະ, ເປັນບຸດກະຕັນຍູກະຕະເວທີ. ເພິ່ນກໍເລີຍວ່າ ເມື່ອທ່ານທຳກາລະ ລ່ວງລັບໄປແລ້ວ ເຮົາຈັກທຳທັກສິນາອຸທິດທານເນາະ. ພະເຈົ້າເພິ່ນກໍເລີຍຕັດວ່າ ຄະຫະບໍດີບຸດ ທິດເບື້ອງໜ້າຄືມານດາບິດາ ອັນບຸດປະຕິບັດຕໍ່ໂດຍຖານະຫ້າປະການເຫຼົ່ານີ້ແລ້ວ ຍ່ອມອະນຸເຄາະບຸດໂດຍຖານະຫ້າປະການ ຄື ເມື່ອບຸດປະຕິບັດກະທຳຫ້າຂໍ້ນີ້ແລ້ວ ບາດນີ້ຜູ້ເປັນພໍ່ແມ່ກໍຈະຕ້ອງອະນຸເຄາະບຸດໂດຍຖານະຫ້າປະການຄືກັນເນາະ. ເພິ່ນວ່າ ໜຶ່ງ ຫ້າມເສຍຈາກບາບ. ພໍ່ແມ່ກໍຈະຫ້າມລູກຈາກບາບທັງຫຼາຍ. ການກະທຳໃດທີ່ມັນບໍ່ດີ ທາງກາຍ ທາງວາຈາ ທາງໃຈເນາະ, ພໍ່ແມ່ກໍຈະຫ້າມບໍ່ໃຫ້ລູກກະທຳສິ່ງນັ້ນ, ບໍ່ໃຫ້ລູກກະທຳສິ່ງທີ່ມັນຜິດເນາະ. ເພິ່ນວ່າຂໍ້ທີໜຶ່ງ. ທີນີ້ຂໍ້ທີສອງ ໃຫ້ຕັ້ງຢູ່ໃນຄວາມດີ. ຈະແນະນຳສັ່ງສອນລູກຕັ້ງຢູ່ໃນຄວາມດີເນາະ, ບໍ່ໃຫ້ລູກນີ້ຫຼົງຜິດໄປໃນອະບາຍະມຸກຕ່າງໆ. ຈະແນະນຳສັ່ງສອນບອກສອນລູກ ແຕ່ໃນທາງທີ່ດີ, ບໍ່ໃຫ້ລູກນັ້ນໄປສຳມະເລແກ່ເມົາ, ໄປຕິດໝູ່ຕິດພວກທີ່ບໍ່ດີຕ່າງໆ. ພໍ່ແມ່ນີ້ກະຈະຄອຍຫ້າມຄອຍສອນ ວ່າທາງນີ້ດີເດີລູກ, ທາງນີ້ບໍ່ດີ ຊີ້ນະ, ກໍຈະຄອຍບອກສອນຢູ່ແບບນັ້ນ. ອັນນີ້ຄືເປັນໜ້າທີ່ຂອງພໍ່ແມ່. ຂໍ້ທີສອງເນາະ. ທີນີ້ຂໍ້ທີສາມ ເພິ່ນວ່າໃຫ້ສຶກສາສິລະປະ. ພໍ່ແມ່ກໍຈະຄອຍແນະນຳສັ່ງສອນໃຫ້ລູກສຶກສາສິລະປະ, ຫາຄວາມຮູ້ໃສ່ຕົວເອງ. ສິລະປະຕ່າງໆທີ່ເປັນຄວາມຮູ້, ພໍ່ແມ່ນີ້ກໍຈະຄອຍແນະນຳລູກຂະໜາບຢູ່ເລື້ອຍໆເນາະ, ຂະໜາບຢູ່ເລື້ອຍໆ ໃຫ້ລູກນີ້ສຶກສາ, ໃຫ້ຮ່ຳຮຽນ. ທີນີ້ຂໍ້ທີສີ່ ໃຫ້ມີຄູ່ຄອງທີ່ສົມຄວນເນາະ. ເວລາລູກນີ້ຈົບການສຶກສາ ໃຫຍ່ກ້າໜ້າບານຂຶ້ນມາແລ້ວ, ພໍທີ່ຈະເອົາຕົວລອດແລ້ວ, ມີອາຊີບ ມີການງານດີແລ້ວ, ພໍ່ແມ່ນີ້ກໍຈະຫາຄູ່ຄອງໃຫ້ເນາະ, ຫາຄູ່ຄອງທີ່ເໝາະສົມໃຫ້. ກໍຈະເລືອກຍິງໄດ້ດີ, ຍິງທີ່ບໍ່ດີ ພໍ່ແມ່ນີ້ກໍຈະບໍ່ເລືອກໃຫ້, ກໍຈະເລືອກແຕ່ ຂໍອະໄພ ກໍຈະເລືອກແຕ່ຜູ້ຍິງທີ່ດີໆໃຫ້. ທີນີ້ຂໍ້ທີຫ້າ ເພິ່ນວ່າ ມອບມໍລະດົກໃຫ້ຕາມເວລາ. ເມື່ອເປັນດັ່ງນີ້ເນາະ, ທິດເບື້ອງໜ້ານັ້ນ ກໍເປັນອັນວ່າກຸນລະບຸດນັ້ນປິດກັ້ນແລ້ວ, ເປັນທິດກະເສມ ບໍ່ມີໄພເກີດຂຶ້ນ. ນີ້ຄືທິດເບື້ອງໜ້າທີ່ລູກທຳຕໍ່ພໍ່ແມ່ ແລ້ວກະພໍ່ແມ່ກະກະທຳຕໍ່ລູກເນາະ. ທິດເບື້ອງໜ້ານີ້ກໍຫວັງວ່າທ່ານສາທຸຊົນກໍຈະພໍເຂົ້າໃຈ. ບາດນີ້ ໜ້າທີ່ທີ່ເພິ່ງປະຕິບັດຕໍ່ທິດເບື້ອງຂວາ. ທິດເບື້ອງຂວານີ້ຄືອາຈານເນາະ. ພະເຈົ້າເພິ່ນຕັດວ່າ ຄະຫະບໍດີບຸດ ທິດເບື້ອງຂວາຄືອາຈານ ອັນສິດເພິ່ງປະຕິບັດຕໍ່ໂດຍຖານະຫ້າປະການ ຄື ໜຶ່ງ ດ້ວຍການລຸກຂຶ້ນຢືນຮັບ. ອັນນີ້ຄືລູກສິດເນາະ, ດ້ວຍການລຸກຂຶ້ນຢືນຮັບເຄົາລົບຕໍ່ຄູບາອາຈານ. ຂໍ້ທີສອງ ດ້ວຍການເຂົ້າໄປຢືນຄອຍຮັບໃຊ້. ຄອຍຮັບໃຊ້. ເວລາຄູບາອາຈານໃຊ້ອີ່ຫຍັງຫັ້ນນະ, ເຮົາກະທຳຕາມຄຳທີ່ເພິ່ນໃຊ້. ສາມ ດ້ວຍການເຊື່ອຟັງຢ່າງຍິ່ງ, ເຊື່ອຟັງຄຳຂອງເພິ່ນ, ເພິ່ນບອກອີ່ຫຍັງກະຟັງ, ບໍ່ປະພຶດນອກຄຳຂອງເພິ່ນ. ຂໍ້ທີສີ່ ດ້ວຍການປົນນິບັດນະ, ຄອຍປົນນິບັດອຸປະຖາກອາຈານເນາະ. ຂໍ້ທີຫ້າ ດ້ວຍການສຶກສາສິລະປະວິທະຍາໂດຍເຄົາລົບ. ເພິ່ນວ່າ ຜູ້ເປັນສິດນີ້ນະ ຂໍ້ທີຫ້ານີ້ນະ ພະຍາຍາມສຶກສາສິລະປະທີ່ຄູອາຈານບອກນີ້ນະ ໃຫ້ສຶກສາໂດຍເຄົາລົບເດີ້ ເພິ່ນບອກແບບນັ້ນ ໃຫ້ສຶກສາໂດຍເຄົາລົບ. ພຸດທະເຈົ້າຕັດວ່າ ຄະຫະບໍດີບຸດ ທິດເບື້ອງຂວາຄືອາຈານ ອັນສິດປະຕິບັດຕໍ່ໂດຍຖານະຫ້າປະການເຫຼົ່ານີ້ແລ້ວ ຍ່ອມອະນຸເຄາະສິດໂດຍຖານະຫ້າປະການເນາະ. ໃນເມື່ອສິດປະຕິບັດຕໍ່ໂດຍຖານະຫ້າປະການ ຕໍ່ໄປກະເປັນໜ້າທີ່ຂອງອາຈານ ອາຈານກໍຈະຕ້ອງອະນຸເຄາະສິດໂດຍຖານະຫ້າປະການຄືກັນ. ເພິ່ນວ່າຄື ໜຶ່ງ ແນະນຳດີ, ສອງ ໃຫ້ສຶກສາດີ, ສາມ ບອກສິລະປະວິທະຍາສິ້ນເຊີງ ຄືບອກໃຫ້ເບິດນະ ບໍ່ປິດບັງອຳພາງ ສິລະປະຄວາມຮູ້ທີ່ອາຈານໄດ້ຮຽນ ໄດ້ຮ່ຳຮຽນມາ ກໍບອກໃຫ້ແກ່ລູກສິດນີ້ເບິດເລີຍ. ບໍ່ມີຂໍ້ໃດ ບໍ່ມີຄວາມຮູ້ໃດທີ່ຈະປິດບັງອຳພາງໄວ້. ອັນນີ້ຄືເປັນໜ້າທີ່ຂອງອາຈານອະນຸເຄາະສິດ. ສີ່ ດ້ວຍການປົນນິບ ຂໍອະໄພ ສີ່ ທຳໃຫ້ເປັນທີ່ຮູ້ຈັກໃນມິດສະຫາຍນະ ກໍຈະທຳໃຫ້ເປັນທີ່ຮູ້ຈັກໃນວົງຂອງມິດສະຫາຍນັ້ນ. ຫ້າ ທຳການຄຸ້ມຄອງໃຫ້ໃນທິດທັງປວງ ກໍຈະທຳການຄຸ້ມຄອງອັນຕະລາຍຕ່າງໆ ໃນທິດຕ່າງໆເນາະ. ເພິ່ນວ່າເມື່ອເປັນດັ່ງນີ້ ທິດເບື້ອງຂວານັ້ນ ເປັນອັນວ່າກຸນລະບຸດນັ້ນປິດກັ້ນແລ້ວ ເປັນທິດກະເສມ ບໍ່ມີໄພເກີດຂຶ້ນເນາະ. ເພິ່ນກໍເລີຍວ່າ ກຸນລະບຸດນັ້ນປິດກັ້ນແລ້ວ ເປັນທິດກະເສມ ບໍ່ມີໄພເກີດຂຶ້ນ. ໄພຈາກທິດໃດໆກໍບໍ່ສາມາດເກີດຂຶ້ນ ໃນເມື່ອລູກສິດກະທຳຕໍ່ອາຈານ ແລ້ວກະອາຈານອະນຸເຄາະຕໍ່ລູກສິດເນາະ. ທີນີ້ ໜ້າທີ່ທີ່ເພິ່ງປະຕິບັດຕໍ່ທິດເບື້ອງຫຼັງ ທິດເບື້ອງຫຼັງ ເພິ່ນວ່າ ຄະຫະບໍດີບຸດ ທິດເບື້ອງຫຼັງຄືພັນລະຍາ ອັນສາມີເພິ່ງປະຕິບັດຕໍ່ໂດຍຖານະຫ້າປະການຄື ໜຶ່ງ ດ້ວຍການຍົກຍ້ອງ, ສອງ ດ້ວຍການບໍ່ດູໝິ່ນ, ສາມ ດ້ວຍການບໍ່ປະພຶດນອກໃຈ. ພັນລະຍາຕ້ອງບໍ່ປະພຶດນອກໃຈສາມີຄູ່ຄອງຂອງຕົນ. ສີ່ ດ້ວຍການມອບຄວາມເປັນໃຫຍ່ໃຫ້ໃນທີ່ທັງປວງ ໃຫ້ໃນໜ້າທີ່ເນາະ. ຫ້າ ດ້ວຍການໃຫ້ເຄື່ອງປະດັບ. ອັນນີ້ຄືທິດເບື້ອງຫຼັງ ເພິ່ນວ່າຄືພັນລະຍາອັນສາມີປະຕິບັດຕໍ່ໂດຍຖານະຫ້າປະການຄື ສາມີຄືຜູ້ເປັນຜົວ ຕ້ອງປະຕິບັດຕໍ່ເມຍໂດຍຖານະຫ້າຢ່າງ ຄືວ່າມາຫວ່າງກີ້ນີ້ແຫຼະເນາະ ຄື ໜຶ່ງ ດ້ວຍການຍົກຍ້ອງນະ ຍົກຍ້ອງເມຍຂອງເຮົາ ພັນລະຍາຂອງເຮົາ ຈະເປັນຈັ່ງໃດກໍຕາມ ເພິ່ນວ່າໃຫ້ຍົກຍ້ອງໄວ້ ຍົກຍ້ອງໄວ້ລະດີເນາະ ມັນຈຶ່ງຈະບໍ່ຜິດຂ້ອງຕ້ອງຖຽງກັນ ຈຶ່ງຈະຢູ່ນຳກັນດ້ວຍຄວາມຜາສຸກ. ສອງ ດ້ວຍການບໍ່ດູໝິ່ນນະ ຜູ້ເປັນຜົວກໍບໍ່ຕ້ອງດູໝິ່ນພັນລະຍາ ວ່າ ພັນລະຍາເຮົາມາຈາກຕະກູນທີ່ຕ່ຳ ຫຼືມາຈາກຕະກູນໃດໆກໍຕາມ ໃນເມື່ອເຮົາມາຢູ່ນຳກັນແລ້ວ ກໍຈະຕ້ອງບໍ່ດູໝິ່ນກັນ ໃຫ້ວາງຕົນສະເໝີກັນເນາະ. ສາມ ດ້ວຍການບໍ່ປະພຶດນອກໃຈ ຜູ້ເປັນຜົວຕ້ອງບໍ່ປະພຶດນອກໃຈພັນລະຍາ ແມ້ແຕ່ຄິດເນາະ ທາງກາຍ ທາງວາຈາ ທາງໃຈຕ່າງໆນັ້ນແຫຼະ ບໍ່ປະພຶດນອກໃຈ ບໍ່ຄົບຊູ້ ບໍ່ຫຼິ້ນແສ້ພານສາວ. ບາດນີ້ຂໍ້ທີສີ່ ດ້ວຍການມອບຄວາມເປັນໃຫຍ່ໃຫ້ໃນໜ້າທີ່. ຜູ້ເປັນຜົວກໍຈະຕ້ອງມອບຄວາມເປັນໃຫຍ່ໃຫ້ໃນໜ້າທີ່ເນາະ ທີ່ວ່າເຮົາຕ້ອງຮູ້ວ່າ ພາຍໃນເຮືອນ ພາຍໃນບ້ານ ວ່າຜູ້ຍິງນີ້ເຂົາເຈົ້າຖະໜັດຫຍັງ ເປັນວຽກບ້ານການເຮືອນບໍ່ນະ ເຮົາກໍບໍ່ຕ້ອງໄປ ຈຸກຈິຈຸກຈິກ ເຮົາກໍມອບຄວາມເປັນໃຫຍ່ໃຫ້ເຂົາເຈົ້າເລີຍ. ທີນີ້ຂໍ້ທີຫ້າ ດ້ວຍການໃຫ້ເຄື່ອງປະດັບ. ປົກກະຕິທຳມະດາຂອງຜູ້ຍິງເນາະ ກໍຈະມັກຄວາມສວຍສົດງົດງາມ ກໍຈະມັກເຄື່ອງແຕ່ງໂຕ ເຄື່ອງປະດັບຕ່າງໆນະ. ຜູ້ເປັນສາມີເປັນຜົວ ກໍຄອຍໃຫ້ລາງວັນເມຍຕະຫຼອດເນາະ ດ້ວຍການໃຫ້ເຄື່ອງປະດັບຕ່າງໆນັ້ນແຫຼະ. ເພິ່ນກໍເລີຍວ່າ ຄະຫະບໍດີບຸດທິດເບື້ອງຫຼັງ ຄືພັນລະຍາ ອັນສາມີປະຕິບັດຕໍ່ໂດຍຖານະຫ້າປະການເຫຼົ່ານີ້ແລ້ວ ຍ່ອມອະນຸເຄາະສາມີໂດຍຖານະຫ້າປະການ. ໃນເມື່ອຜູ້ເປັນຜົວປະຕິບັດຕໍ່ໂດຍຖານະຫ້າປະການແກ່ພັນລະຍາແລ້ວ, ບັດນີ້ກໍເປັນໜ້າທີ່ຂອງພັນລະຍາທີ່ຈະອະນຸເຄາະສາມີ ກະຫ້າປະການຄືກັນ. ເພິ່ນວ່າຄືໜຶ່ງ ຈັດແຈງການງານດີເນາະ, ຈັດແຈງການງານດີ ບໍ່ໃຫ້ຂາດຕົກບົກຜ່ອງ. ສອງ ສົງເຄາະຄົນຂ້າງຄຽງດີ, ກະຕ້ອງສົງເຄາະຄົນຂ້າງຄຽງຂອງຜົວດີເນາະ, ບໍ່ວ່າໃນກໍລະນີໃດໆ ກໍລະນີໃດໆ ເພິ່ນວ່າກໍໃຫ້ສົງເຄາະຄົນຂ້າງຄຽງຂອງຜົວ ບໍ່ວ່າຈະເປັນຍາດມິດສະຫາຍຂອງຜົວທີ່ເຂົ້າມາສູ່ບ້ານສູ່ເຮືອນ ກໍໃຫ້ສົງເຄາະຕ້ອນຮັບນັ້ນແຫຼະ. ທີນີ້ຂໍ້ທີສາມ ເພິ່ນວ່າບໍ່ປະພຶດນອກໃຈ. ເຮົາຜູ້ເປັນເມຍກະບໍ່ປະພຶດນອກໃຈຜູ້ເປັນຜົວ. ຂໍ້ທີສີ່ ຕາມຮັກສາຊັບທີ່ມີຢູ່. ເພິ່ນກໍໃຫ້ຜູ້ເປັນເມຍນີ້ຕາມຮັກສາຊັບທີ່ວ່າຜົວຫາມາໄດ້, ບໍ່ໃຊ້ກິນຟຸມເຟືອຍນະ, ບໍ່ເອົາຊັບສົມບັດນັ້ນໄປລ້ຽງຊາຍອື່ນຊູ້ອື່ນເນາະ. ຂໍ້ທີຫ້າ ຂະຫຍັນຂັນແຂງໃນການງານທັງປວງ, ກໍໃຫ້ດຸໝັ່ນຂະຫຍັນໃນໜ້າທີ່ການງານຂອງຕົນນັ້ນແຫຼະ. ອັນນີ້ຂໍ້ທີຫ້າເນາະ. ເພິ່ນວ່າເມື່ອເປັນດັ່ງນີ້ ທິດເບື້ອງຫຼັງນັ້ນ ເປັນອັນວ່າກຸນລະບຸດນັ້ນປິດກັນແລ້ວ ເປັນທິດກະເສມ ບໍ່ມີໄພເກີດຂຶ້ນນະ. ໃນເມື່ອເຮົາປະພຶດປະຕິບັດ ຜົວປະພຶດປະຕິບັດຕໍ່ເມຍຄົບຫ້າປະການ ຫ້າຂໍ້ນີ້ ແລ້ວກະເມຍປະພຶດຕໍ່ຜົວຄົບຫ້າຂໍ້ນີ້ຄືກັນ, ໄພຈາກທີ່ໃດໆກໍບໍ່ເກີດຂຶ້ນ, ໄພຈາກການທະເລາະ ການວິວາດກັນກໍບໍ່ມີເນາະ. ບາດນີ້ທິດຕໍ່ໄປ ເພິ່ນວ່າໜ້າທີ່ທີ່ເພິ່ງປະຕິບັດຕໍ່ທິດເບື້ອງຊ້າຍ. ທິດເບື້ອງຊ້າຍຄືມິດສະຫາຍ ອັນກຸນລະບຸດເພິ່ງປະຕິບັດຕໍ່ໂດຍຖານະຫ້າປະການຄື ໜຶ່ງ ດ້ວຍການໃຫ້ປັນນະ, ເພິ່ນວ່າດ້ວຍການໃຫ້ປັນເດີ. ສອງ ດ້ວຍການເວົ້າຈາໄພເລາະ, ເວົ້າຈາໄພເລາະສະເໜາະໂສດ, ບໍ່ເວົ້າຄຳຫຍາບ ບໍ່ເວົ້າຄຳຫຍາບຄາຍ, ບໍ່ເວົ້າຄຳກະດ້າງ. ສາມ ດ້ວຍການປະພຶດປະໂຫຍດ, ກໍຄືເພິ່ນໃຫ້ປະພຶດປະໂຫຍດເຊິ່ງກັນແລະກັນນັ້ນແຫຼະ ແກ່ມິດສະຫາຍນັ້ນ. ສີ່ ດ້ວຍການວາງຕົນສະເໝີກັນ, ໃຫ້ວາງຕົນສະເໝີກັນ, ບໍ່ຄິດວ່າເຮົານີ້ໃຫຍ່ກວ່າເຂົາ, ສູງກວ່າເຂົາ, ມີຊັບສົມບັດຫຼາຍກວ່າເຂົາຈັ່ງຊີ້, ເພິ່ນບໍ່ໃຫ້ຄິດແບບນັ້ນ. ເພິ່ນໃຫ້ເຮົານັ້ນວາງຕົນສະເໝີກັນ. ຫ້າ ດ້ວຍການບໍ່ກ່າວຄຳອັນເປັນເຄື່ອງໃຫ້ແຕກກັນ, ໃຫ້ກ່າວຄຳແຕ່ມ່ວນນະ, ໃຫ້ເວົ້າຄຳມ່ວນເຊິ່ງກັນແລະກັນ, ບໍ່ກ່າວວາຈາທີ່ບໍ່ມ່ວນ ທີ່ບໍ່ໄພເລາະນະ. ເພິ່ນກໍເລີຍຕັດວ່າ ທິດເບື້ອງຊ້າຍຄືມິດສະຫາຍ ອັນກຸນລະບຸດປະຕິບັດຕໍ່ໂດຍຖານະຫ້າປະການເຫຼົ່ານີ້ແລ້ວ ຍ່ອມອະນຸເຄາະກຸນລະບຸດໂດຍຖານະຫ້າປະການ. ໃນເມື່ອເຮົາປະພຶດປະຕິບັດແກ່ມິດສະຫາຍ ຄືໝູ່ຄູ່ນັ້ນແຫຼະ ຫ້າປະການ, ບາດນີ້ ໝູ່ຄູ່ນັ້ນກໍຈະປະຕິບັດຕໍ່ເຮົາຫ້າປະການຄືກັນ, ເຂົາເຈົ້າກໍຈະປະຕິບັດຕອບເຮົາເນາະ. ເພິ່ນວ່າ ໜຶ່ງ ຮັກສາມິດຜູ້ປະໝາດແລ້ວນະ, ເຂົາເຈົ້າກໍຈະຮັກສາເຮົາ ບາງທີເຮົາປະໝາດໄປໃນທາງທີ່ຜິດຈັ່ງຊີ້ ຫຼົງຍັງມືດມົວຢູ່ ເຂົາເຈົ້າກໍຈະແນະນຳເຮົາໄປໃນທາງທີ່ຖືກຕ້ອງ. ສອງ ຮັກສາຊັບຂອງມິດຜູ້ປະໝາດແລ້ວ ເຂົາເຈົ້າກໍຈະຄອຍຮັກສາຊັບຂອງເຮົາ. ສາມ ເປັນທີ່ເພິ່ງແກ່ມິດເມື່ອມີໄພ. ເມື່ອເຮົາມີໄພອັນຕະລາຍຕ່າງໆ ເຂົາເຈົ້າກໍຈະເປັນທີ່ເພິ່ງໃຫ້ເຮົາໄດ້. ສີ່ ບໍ່ທອດຖິ້ມໃນຍາມມີອັນຕະລາຍ. ໃນຍາມມີອັນຕະລາຍຕ່າງໆ ໝູ່ຄູ່ທີ່ ມິດສະຫາຍທີ່ເປັນ ທີ່ເຮົາປະຕິບັດຕໍ່ໂດຍຖານະຫ້າປະການ ເຂົາເຈົ້າກະບໍ່ທອດຖິ້ມເຮົາ. ຫ້າ ນັບຖືສະມາຊິກໃນວົງຂອງມິດ. ເພິ່ນວ່າເມື່ອເປັນດັ່ງນີ້ ທິດເບື້ອງຊ້າຍນັ້ນ ເປັນອັນວ່າກຸນລະບຸດນັ້ນປິດກັ້ນແລ້ວ ເປັນທິດກະເສມ ບໍ່ມີໄພເກີດຂຶ້ນ. ໃນເມື່ອປະຕິບັດເຊິ່ງກັນແລະກັນ ໂດຍຖານະຫ້າປະການນີ້ແລ້ວ ກະຈະບໍ່ມີໄພເກີດຂຶ້ນ. ບາດນີ້ທິດຕໍ່ໄປ ໜ້າທີ່ທີ່ເພິ່ງປະຕິບັດຕໍ່ທິດເບື້ອງຕ່ຳ. ທິດເບື້ອງຕ່ຳຄືຄະຫະບໍດີບຸດ ເພິ່ນວ່າ ເພິ່ນຕັດວ່າ ທິດເບື້ອງຕ່ຳຄືທາດກຳມະກອນ ອັນນາຍເພິ່ງປະຕິບັດຕໍ່ໂດຍຖານະຫ້າປະການ. ທາດກຳມະກອນເນາະ ເພິ່ນກໍຈະຍົກນາຍຂຶ້ນກ່ອນ. ນາຍນີ້ນະ ເພິ່ງປະຕິບັດຕໍ່ທາດກຳມະກອນນີ້ນະ ຄົນໃຊ້ຂອງເຮົານີ້ນະ ໂດຍຖານະຫ້າປະການ ເພິ່ນວ່າ ຄື ໜຶ່ງ ດ້ວຍໃຫ້ທຳງານ ທຳການງານຕາມກຳລັງ. ຜູ້ເປັນນາຍກໍຈະຕ້ອງໃຫ້ລູກນ້ອງນີ້ທຳການງານຕາມກຳລັງ, ບໍ່ໃຊ້ໃຫ້ທຳການງານເກີນກຳລັງ. ການງານໃດທີ່ເກີນກຳລັງກໍຈະບໍ່ໃຊ້. ຂໍ້ທີສອງ ດ້ວຍການໃຫ້ອາຫານ ແລະ ລາງວັນ. ຜູ້ເປັນນາຍກໍຈະຄອຍໃຫ້ອາຫານ ແລະ ລາງວັນເນາະ. ຂໍ້ທີສາມ ດ້ວຍການຮັກສາພະຍາບານຍາມເຈັບໄຂ້. ໃນເມື່ອລູກນ້ອງນີ້ເຈັບໄຂ້ ຜູ້ເປັນນາຍກໍຈະຕ້ອງຄອຍຮັກສາປົວ ປິ່ນປົວ ພາໄປໂຮງໝໍບໍ ຊື້ຢູກຊື້ຢາມາໃຫ້ ບໍ່ທອດຖິ້ມເດ້ ຕ້ອງບໍ່ທອດຖິ້ມ. ສີ່ ດ້ວຍການແບ່ງຂອງມີລົດປະຫຼາດໃຫ້. ລົດປະຫຼາດເນາະ ລົດປະຫຼາດກໍຄືລົດທີ່ແຊບ ລົດທີ່ເຂົາເຈົ້າບໍ່ເຄີຍກິນ ລູກນ້ອງນີ້ບໍ່ເຄີຍກິນ ອາຫານທີ່ມີລາຄາແພງ ລາຄາສູງ. ບາງທີນີ້ເຈົ້ານາຍນີ້ກິນຈົນເບື່ອເນາະ ແຕ່ວ່າລູກນ້ອງນີ້ນະ ເຮັດວຽກຕາກແດດໜ້າດຳ ຄ່ຳຄຽດໃນການງານຕ່າງໆ ບໍ່ເຄີຍກິນອາຫານແພງໆ ອາຫານສູງໆ. ບາງທີນີ້ຢາກກິນຢູ່ ແຕ່ວ່າກໍຢ້ານເງິນເດືອນນັ້ນບໍ່ພໍ ຢ້ານບໍ່ພໍລ້ຽງລູກລ້ຽງເຕົ້າລ້ຽງເມຍນັ້ນແຫຼະ ລ້ຽງຄອບລ້ຽງຄົວ. ບາດນີ້ຜູ້ເປັນນາຍ ພະເຈົ້າມັນກໍເລີຍບອກວ່າ ດ້ວຍການແບ່ງຂອງມີລົດປະຫຼາດໃຫ້ ຄືແບ່ງອາຫານນັ້ນແຫຼະໃຫ້. ຫ້າ ຂໍອະໄພ ຂໍ້ທີຫ້າ ດ້ວຍການປ່ອຍໃຫ້ອິດສະຫຼະຕາມສະໄໝ. ກໍຈະໃຫ້ພັກວຽກແດ່ ໃຫ້ມີວັນຢຸດແດ່. ກໍບໍ່ແມ່ນວ່າໃຊ້ເຂົາເຈົ້າຈົນຫົວປັກຫົວປຳ ມັນນັ້ນກໍບໍ່ດີເນາະ. ສົມມຸດວ່າເດືອນໜຶ່ງກໍມີວັນຢຸດ ສົມມຸດວ່າທິດໜຶ່ງມີວັນເສົາວັນທິດຈັ່ງຊີ້ ກໍໃຫ້ຢຸດວັນໜຶ່ງບໍ ຫຼືວ່າຢຸດສອງມື້ຈັ່ງຊີ້. ເພິ່ນກໍເລີຍບອກວ່າ ຫ້າ ດ້ວຍການປ່ອຍໃຫ້ອິດສະຫຼະຕາມສະໄໝ ໃຫ້ເຂົາເຈົ້າເປັນອິດສະຫຼະແດ່. ບາງທີລູກນ້ອງເຮົາເຂົາເຈົ້າເຮັດວຽກເຮັດງານ ກໍຢາກໄປທ່ຽວ ຢາກໄປສັງສັນກັບໝູ່ກັບພວກ ໄປຢາມບ້ານ ຈັ່ງຊີ້ກໍມີເນາະ. ພະພຸດທະເຈົ້າເພິ່ນກໍເລີຍຕັດວ່າ ຄະຫະບໍດີບຸດ ທິດເບື້ອງຕ່ຳ ຄືທາດກຳມະກອນ ອັນນາຍປະຕິບັດຕໍ່ໂດຍຖານະຫ້າປະການເຫຼົ່ານີ້ແລ້ວ ຍ່ອມອະນຸເຄາະນາຍໂດຍຖານະຫ້າປະການ. ເພິ່ນວ່າໃນເມື່ອນາຍປະຕິບັດຕໍ່ສິດໂດຍຖານະຫ້າປະການ, ບາດນີ້ຕໍ່ໄປສິດກໍຈະຕ້ອງປະຕິບັດຕໍ່ນາຍໂດຍຖານະຫ້າປະການຄືກັນ. ເພິ່ນວ່າ ໜຶ່ງ ເປັນຜູ້ລຸກຂຶ້ນທຳງານກ່ອນນາຍ ຕ້ອງລຸກເດິກຕື່ນເຊົ້າ ເຮັດວຽກກ່ອນນາຍນັ້ນເອງ. ອັນນີ້ຄືຜູ້ເປັນລູກນ້ອງຕ້ອງເຮັດແບບນີ້ເນາະ. ສອງ ເລີກງານທີຫຼັງນາຍ ເຮັດວຽກໃຫ້ເລີກທີຫຼັງນາຍເດີ ພຸດທະເຈົ້າເພິ່ນບອກຈັ່ງຊັ້ນ ຢ່າເລີກກ່ອນນາຍ ໃຫ້ເລີກທີຫຼັງນາຍ. ສາມ ຖືເອົາແຕ່ຂອງທີ່ນາຍໃຫ້ ໃຫ້ຖືເອົາແຕ່ຂອງທີ່ເຈົ້ານາຍໃຫ້ ບໍ່ມືສັ້ນຕີນຍາວ ບໍ່ລັກຂະໂມຍ ໃຫ້ເອົາແຕ່ຂອງທີ່ນາຍໃຫ້ ເພິ່ນວ່າແບບນັ້ນ. ສີ່ ກະທຳງານໃຫ້ດີທີ່ສຸດ ງານໃດວຽກໃດທີ່ຫົວໜ້າເຈົ້ານາຍນີ້ມອບໝາຍໃຫ້ ກໍໃຫ້ເຮົານັ້ນທຳງານຂອງນາຍທີ່ມອບໃຫ້ນັ້ນໃຫ້ດີທີ່ສຸດ ທຳໃຫ້ດີ. ຫ້າ ນຳກຽດຕິຄຸນຂອງນາຍໄປລ່ຳລື ຖານະທີ່ເປັນລູກນ້ອງ ເພິ່ນກໍໃຫ້ເຮົານັ້ນ ໃຫ້ນຳກຽດຕິຄຸນຂອງນາຍໄປລ່ຳລື ໄປເວົ້າໄປສັນລະເສີນແກ່ໝູ່ແກ່ພວກ ຫຼືໃນສະຖານທີ່ຕ່າງໆ ວ່າ ໂອ້ ຫົວໜ້າເຮົານີ້ດີແນວນັ້ນດີແນວນີ້ ໃຫ້ນຳໄປລ່ຳລືແບບນີ້ ເພິ່ນບອກເນາະ. ເພິ່ນວ່າ ເມື່ອເປັນດັ່ງນີ້ ທິດເບື້ອງຕ່ຳນັ້ນ ກໍເປັນອັນວ່າກຸນລະບຸດນັ້ນປິດກັ້ນແລ້ວ ເປັນທິດກະເສມ ບໍ່ມີໄພເກີດຂຶ້ນ ປິດກັ້ນແລ້ວເປັນທິດກະເສມ ບໍ່ມີໄພເກີດຂຶ້ນ ເພິ່ນວ່າແບບນັ້ນ. ຕໍ່ໄປເນາະ ໜ້າທີ່ທີ່ເພິ່ງປະຕິບັດຕໍ່ທິດເບື້ອງເທິງ ຫຼືວ່າທິດເບື້ອງບົນນັ້ນແຫຼະ. ພຸດທະເຈົ້າຕັດວ່າ ທິດເບື້ອງເທິງຄືສະມະນະພາມ ອັນກຸນລະບຸດເພິ່ງປະຕິບັດຕໍ່ໂດຍທານຫ້າປະການຄື ໜຶ່ງ ດ້ວຍເມດຕາກາຍະກຳ ຄືດ້ວຍການເຄົາລົບທາງກາຍນັ້ນແຫຼະ ຄອຍຮັບໃຊ້ ເຄົາລົບກາບໄຫວ້ແກ່ຄູບາອາຈານ ແກ່ຜູ້ຊົງສິນທັງຫຼາຍ. ສອງ ດ້ວຍເມດຕາວະຈີກຳ ດ້ວຍເມດຕາວະຈີກຳ ຄືເວົ້າຄຳທີ່ໄພເລາະແກ່ສະມະນະພາມ. ສາມ ດ້ວຍເມດຕາມະໂນກຳ ດ້ວຍເມດຕາມະໂນກຳ ຄືຄິດໃນທາງທີ່ຖືກຕ້ອງເນາະ ຄິດໃນທາງທີ່ດີ. ສີ່ ດ້ວຍການບໍ່ປິດປະຕູ ຄືຍິນດີຕ້ອນຮັບນັ້ນເອງ. ໃນເມື່ອເຫຼົ່າສະມະນະພາມ ຄູບາອາຈານ ເຈົ້າຫົວຈົວນ້ອຍ ບິນທະບາດໃກ້ໜ້າບ້ານຂອງເຮົາ ເຮົາກໍຄອຍອຸປະຖາກອຸປະຖຳເພິ່ນ ດ້ວຍປັດໄຈສີ່ເຫຼົ່ານັ້ນ ຄືຫຍັງ? ດ້ວຍການຖວາຍຈີວອນ, ອາຫານບິນທະບາດ, ເສນາສະນະ ແລະ ຄີລານະປັດໄຈເພສັດນັ້ນເອງ ຄືປັດໄຈສີ່. ຄອຍຖວາຍ ແລ້ວກະເຊື້ອເຊີນຕ້ອນຮັບເພິ່ນ ດ້ວຍເມດຕາວະຈີກຳ, ກາຍະກຳ ຫຼື ມະໂນກຳນັ້ນເອງ. ຫ້າ ດ້ວຍການຄອຍຖວາຍອາມິດສະທານນະ. ເຮົາຕ້ອງເປັນຜູ້ສັງເກດເດ້ ໃນຖານະທີ່ເປັນຍາດໂຍມ ຕ້ອງສັງເກດວ່າ ຄູບາອາຈານເພິ່ນຂາດສິ່ງໃດ ອາຫານ ການຄົບ ການສັນ ການຄ້ຽວຂອງເພິ່ນ ພໍສັນບໍ່? ຕ້ອງພິຈາລະນາ ຕ້ອງເບິ່ງເນາະ ພິຈາລະນາເບິ່ງ ຕ້ອງຮູ້ ຕ້ອງສະຫຼາດ. ເພິ່ນວ່າໃຫ້ຄອຍຖວາຍອາມິດສະທານ. ເພິ່ນວ່າ ຄະຫະບໍດີບຸດ ທິດເບື້ອງເທິງນັ້ນແຫຼະ ຄືສະມະນະພາມ ອັນກຸນລະບຸດປະຕິບັດຕໍ່ໂດຍທານະຫ້າປະການເຫຼົ່ານີ້ແລ້ວ ຍ່ອມອະນຸເຄາະກຸນລະບຸດໂດຍທານະຫົກປະການຄື ອັນນີ້ຈະເປັນຫົກ. ໃນເມື່ອເຮົານີ້ເປັນຖານະອຸບາສົກອຸບາສິກາ ປະຕິບັດຕໍ່ສະມະນະພາມ ຄູບາອາຈານ ເຈົ້າຫົວຈົວນ້ອຍ ຫ້າປະການແລ້ວ ຄືຫຍັງ? ດ້ວຍເມດຕາກາຍະກຳ, ດ້ວຍເມດຕາວະຈີກຳ, ດ້ວຍເມດຕາມະໂນກຳ ແລ້ວກະດ້ວຍການບໍ່ປິດປະຕູ ຄືຍິນດີຕ້ອນຮັບ ແລ້ວກະຂໍ້ທີຫ້າ ດ້ວຍການຄອຍຖວາຍອາມິດສະທານເນາະ. ບາດນີ້ ສະມະນະພາມ ຄືຄູບາອາຈານ ກໍຈະຕອບແທນ ຫຼືວ່າອະນຸເຄາະນັ້ນແຫຼະ ດ້ວຍທານະຫົກປະການຄື ໜຶ່ງ ເພິ່ນວ່າ ຫ້າມເສຍຈາກບາບ ກໍຈະຫ້າມອອກຕົນຍາດໂຍມນັ້ນແຫຼະ ເສຍຈາກບາບທັງຫຼາຍທັງປວງ ວ່າ ນີ້ຄວນປະພຶດ ນີ້ບໍ່ຄວນປະພຶດ ນີ້ເປັນທາງນຳໄປນະລົກ ຫົນທາງນີ້ເຮົາເດີນໄປແລ້ວ ຈະນຳພາເຮົານີ້ໄປສູ່ສຸຄະຕິໂລກສະຫວັນ ເພິ່ນກໍຈະຫ້າມແບບນີ້. ສອງ ໃຫ້ຕັ້ງຢູ່ໃນຄວາມດີ ເພິ່ນກໍຈະສອນເຮົາໃຫ້ຕັ້ງຢູ່ໃນຄວາມດີ ສິ່ງໃດ ການກະທຳໃດ ບໍ່ວ່າຈະເປັນທາງກາຍ ທາງວາຈາ ທາງໃຈ ທີ່ເປັນຝັກໃຝ່ໃນທາງດີ ເພິ່ນກໍຈະສອນເຮົາໃຫ້ຕັ້ງຢູ່ໃນກາຍະກຳ ວະຈີກຳ ມະໂນກຳນັ້ນ. ບາດນີ້ສາມ ອະນຸເຄາະດ້ວຍໃຈອັນງົດງາມ ເພິ່ນກໍຈະອະນຸເຄາະເຮົາດ້ວຍຈິດໃຈທີ່ປະກອບດ້ວຍເມດຕານັ້ນແຫຼະນະ ດ້ວຍໃຈອັນງົດງາມ. ສີ່ ໃຫ້ຟັງໃນສິ່ງທີ່ບໍ່ເຄີຍຟັງ ສິ່ງໃດທີ່ເຮົາຍັງບໍ່ເຄີຍໄດ້ຟັງ ເປັນຕົ້ນທຳມະ ຄູບາອາຈານເຮົາກໍຈະຄອຍສອນແຕ່ທຳມະນັ້ນແຫຼະໃຫ້ອອກຕົນຍາດໂຍມ. ທຳມະໃດຂໍ້ໃດທີ່ອອກຕົນຍາດໂຍມຍັງບໍ່ເຄີຍໄດ້ຍິນໄດ້ຟັງ ເພິ່ນກໍຈະບອກ ຈະເທດສອນໃນທຳມະຂໍ້ນັ້ນ. ຫ້າ ທຳສິ່ງທີ່ໄດ້ຟັງແລ້ວໃຫ້ແຈ່ມແຈ້ງເຖິງທີ່ສຸດນະ. ທຳມະຂໍ້ນີ້ເຮົາຟັງແລ້ວກໍຍັງບໍ່ທັນແຈ່ມແຈ້ງ ເພິ່ນກໍຈະທວນຄືນໃຫ້ເຮົາ ອະທິບາຍໃຫ້ຊັດເຈນຂຶ້ນນະ. ເປັນຕົ້ນວ່າຄວາມທຸກເນາະ ຄວາມທຸກນີ້ເກີດຈາກຫຍັງຈັ່ງຊີ້ ເຮົາກໍຍັງມີຄວາມສົງໄສ ຍັງບໍ່ເຂົ້າໃຈຢູ່ວ່າ ມັນເກີດຈາກຫຍັງເນາະຄວາມທຸກ. ເພິ່ນກໍຈະບອກວ່າ ມັນເກີດຈາກນີ້ເດີ ຄວາມທຸກນີ້ເກີດຈາກຊາດ ຄືຄວາມເກີດນັ້ນແຫຼະ. ຖ້າເຮົາບໍ່ມີຄວາມເກີດ ຄວາມທຸກກໍບໍ່ມີ. ໃນເມື່ອມັນມີຄວາມເກີດແລ້ວ ຄວາມແກ່ກໍຈະຕາມມາ ຄືຊະລາເນາະ ຄວາມແກ່ ຄວາມຄ່ຳຄ້າ ມີຜົມຫງອກ ມີໜັງຫ່ຽວ ແຂ້ວລ່ອນຈັ່ງຊີ້ ຕາຟ້າຟາງ ຫູໜວກ ໜັງກໍຢ່ອນຍານ ຄວາມທຸກກໍເກີດຂຶ້ນເນາະ ໃນເມື່ອມັນມີເຫດນະ. ທີນີ້ເພິ່ນກໍເລີຍຕັດວ່າ ຄະຫະບໍດີບຸດ ທິດເບື້ອງເທິງຄືສະມະນະພາມ ອັນກຸນລະບຸດປະຕິບັດຕໍ່ໂດຍທານະຫ້າປະການເຫຼົ່ານີ້ແລ້ວ ຍ່ອມອະນຸເຄາະກຸນລະບຸດໂດຍທານະຫ້າປະການນັ້ນແຫຼະ. ບາດນີ້ຂໍ້ທີຫົກເນາະ ເພິ່ນກໍເລີຍບອກວ່າ ບອກທາງສະຫວັນໃຫ້ ກໍຈະບອກໃນທາງສະຫວັນໃຫ້ ວ່າການກະທຳສິ່ງນີ້ນາ ເປັນເຫດເປັນປັດໄຈ ນຳຕົນເອງ ນຳເຮົານີ້ ໃຫ້ໄປສູ່ສຸຄະຕິໂລກສະຫວັນ. ຄືຫຍັງ? ຄືການໃຫ້ທານ, ການຮັກສາສິນ, ການຈະເລີນພາວະນາ. ການໃຫ້ທານນີ້ກໍເປັນເຫດໃຫ້ເຮົານີ້ໄປສູ່ສຸຄະຕິໂລກສະຫວັນ ຫຼືກັບມາເກີດເປັນມະນຸດນະ. ເພິ່ນກໍເລີຍບອກວ່າຂໍ້ທີຫົກນີ້ນະ ເພິ່ນຈະຄອຍບອກທາງສະຫວັນໃຫ້ນະ. ເພິ່ນວ່າ ເມື່ອເປັນດັ່ງນີ້ ທິດເບື້ອງເທິງນັ້ນ ເປັນອັນວ່າກຸນລະບຸດນັ້ນປິດກັ້ນແລ້ວ ເປັນທິດກະເສມ ບໍ່ມີໄພເກີດຂຶ້ນເນາະ. ທີ່ອາດຕະມາກ່າວມາທັງໝົດນີ້ ກໍເປັນພະສູດກ່ຽວກັບທິດທັງຫົກເນາະ ການປະພຶດປະຕິບັດຕໍ່ທິດທັງຫົກ ຄືໜຶ່ງນັ້ນແຫຼະ ເພິ່ນກໍໄລ່ໄປ ໜຶ່ງ ທິດເບື້ອງໜ້າຄືຫຍັງ? ຄືແມ່ ມານດາບິດາເນາະ ທິດເບື້ອງໜ້າ ທິດເບື້ອງຂວາ ທິດເບື້ອງຫຼັງ ທິດເບື້ອງຊ້າຍ ທິດເບື້ອງຕ່ຳ ແລ້ວກໍທິດເບື້ອງເທິງ. ການປະພຶດການປະຕິບັດຕໍ່ທິດເຫຼົ່ານັ້ນເນາະ ກໍຫວັງວ່າທ່ານສາທຸຊົນໜ້າຈະພໍເຂົ້າໃຈ ບໍ່ຫຼາຍກໍໜ້ອຍເນາະ. ການກ່າວທຳມະໃນແລງຂອງມື້ນີ້ ກະຖືວ່າສົມຄວນແກ່ເວລາເນາະ. ກະຂໍໃຫ້ອອກຕົນຍາດໂຍມທັງຫຼາຍ ທ່ານສາທຸຊົນທັງຫຼາຍ ເປັນຜູ້ມີຄວາມສຸກ ມີຄວາມຈະເລີນໃນທຳວິໄນຂອງພະສຳມາສຳພຸດທະເຈົ້າ ແລະກະມີຄວາມຮູ້ຄວາມເຂົ້າໃຈໃນພະສັດທຳຄຳສັ່ງສອນຂອງພະຕະຖາຄົດ. ປາດຖະໜາສິ່ງໜຶ່ງສິ່ງໃດທີ່ປະກອບຊອບດ້ວຍທຳ ກໍຂໍໃຫ້ສິ່ງນັ້ນຈົ່ງສຳເລັດໂດຍທົ່ວກັນທຸກທ່ານທຸກຄົນເທີ້ນ.